ອ້າວ ຫົດຜັກ ແນມມາຄືບໍ່ເຫັນຊັ້ນດອກ ຢູ່ລຸ່ມກຳແພງ. ມາລອງເບິ່ງ ວານນີ້ແຫຼະ ມັນບໍ່ມີສັນຍານ ເພິ່ນລອງຍິງເບິ່ງແຖວນອກເບິ່ງ ວ່າແຖວນີ້ມັນສັນຍານແຮງຢູ່ບໍ່. ຕັ້ງນີ້ແມ່ເຖົ້າວ່າ ຕິດຕັ້ງຢາກຕິດຝັ່ງນີ້ ຝັ່ງວ່າງໆ ເອົາ ວ່າງອື່ນບໍ່ມີບັງເນາະ. ຄັນວ່າ ໂດຍ ສະບາຍດີ ສະຫວັດດີເດີພີ່ນ້ອງເດີ ສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ບ່າວເກັ່ງມາເປີດຄລິບຢູ່ພີ້ ຢູ່ທີ່ດິນຈັດສັນຕາມໃຈພີ່ນ້ອງເອີຍ. ທັນໄດ້ອອກໄປໃສເນາະມື້ນີ້ ຍັງເຊົ້າໆຢູ່. ພຸ້ນ ທາງພຸ້ນກະລົດຈົກເພິ່ນກຳລັງໄປບຸກເບີກດິນຕໍ່ເນາະ ດິນເພິ່ນຊິເຮັດດິນຈັດສັນຕາມໃຈທາງພຸ້ນແຫຼະຕໍ່ໄປ. ພໍດີຂຶ້ນຕໍ່ໄປທາງສວນຢາງພຸ້ນແຫຼະ ພໍດີສຸດສາຍຕາເລີຍ. ໃນອະນາຄົດກະຊິເປັນບ້ານໃຫຍ່ຫັ້ນແຫຼະພີ່ນ້ອງເອີຍ. ພາພີ່ນ້ອງມາເລາະຊົມບັນຍາກາດຍາມເຊົ້າໆ ທີ່ດິນຈັດສັນ. ຄົນກຳລັງເລີ່ມອອກມາຢູ່ພີ່ນ້ອງເອີຍ ເພິ່ນກຳລັງເລີ່ມມາຢູ່ແລ້ວ ມາປຸກຕູບປຸກເຮືອນຢູ່ແຫຼະ ກາງໆ. ທາງນັ້ນກະລົດຈົກກຳລັງໄປ ແນມສຸດສາຍຕາເລີຍ. ໜຶ້ງເຂົ້າປະໄວ້ໃຫ້ນ້ອງລາຕີຊ່ວຍ ບ່າວເກັ່ງຊິພາມາເລາະເບິ່ງບັນຍາກາດຍາມເຊົ້າ. ຊິຍ່າງໄປຫາແມ່ເຖົ້າພຸ້ນແຫຼະ ເພາະວ່າແຕ່ລະມື້ນີ້ລາວຊິຍ່າງມາຫາແຕ່ເຊົ້າ ມື້ນີ້ນັ້ນຄືບໍ່ເຫັນມາ ເຫັນໄຂປະຕູເຮືອນຢູ່ ກະເລີຍຊິຍ່າງໄປເບິ່ງ. ລາວຢູ່ຜູ້ດຽວເນາະ ແຕ່ລະມື້ກະໄດ້. ຜູ້ທາງນັ້ນກະກໍ່ກຳແພງຮຽບຮ້ອຍແລ້ວ ປຸກຕູບປຸກຫຍັງຢູ່ແຫຼະທາງໃນ ຢູ່ຫຼາຍແລ້ວ. ອັນນີ້ກະຊິເປັນດິນເຈົ້າຂອງເພິ່ນເນາະ ເຈົ້າຂອງດິນຈັດສັນເພິ່ນ ຊິຢູ່ຫວ່າງກາງ ໃຈກາງດິນເລີຍ. ແຕ່ເວລາຄົນມາແບບສອບຖາມແບບດິນແມ່ນຫຍັງ ເພິ່ນກະໃຫ້ຄຳປຶກສາຢູ່ໃນນີ້. ບັນຍາກາດກະລົມ ລົມ ລົມແຕ່ມື້ວານນີ້ແຫຼະພີ່ນ້ອງ ກາງຄືນກະລົມ ໜາວແທ້ໜາວວ່າ. ເພິ່ນມາປຸກເບິດແລ້ວນະພີ່ນ້ອງ ຫຼາຍຫຼັງແລ້ວ. ນັ້ນກະຊິເປັນເຮືອນລຸງຄຳມີ ຍ່າງອອກມາບາງກີ້ນີ້ເນາະ ໂຄ້ງອອກມານີ້ ຫຼາຍຫຼັງແລ້ວ. ສີເຫຼືອງໆ ມັນຍັງແດດຢູ່ນະ ແດດສ່ອງມາໃສ່. ທາງເຮືອນແມ່ເຖົ້ານີ້ກະເຮືອນເພິ່ນເຮັດອ້ອມໝົດແລ້ວ ແມ່ເຖົ້າກະຢູ່ຫຼາຍຄົນລະ ຈັກໜ້ອຍເພິ່ນກະອອກມາຢູ່ນຳກັນລະ ກາງເວັນເພິ່ນກະອອກມາຢູ່ຄູ່ມື້ເນາະ ຕອນວ່າ 5-6 ໂມງເພິ່ນຈັ່ງເຂົ້າເມືອ ເພິ່ນມາຄອຍເບິ່ງເຮືອນເພິ່ນ. ລົມແຮງແທ້ໆ ທາງໜ້າກະມີເຮືອນ ເບິ່ງພີ່ນ້ອງ ດິນ ເຈົ້າຂອງດິນຈັດສັນເພິ່ນ ມັນຊິຕິດປ້າຍໃຫ້ຄຳປຶກສາຢູ່ເນາະ ທາງເຂົ້ານີ້. ປ້າ ດິນເພິ່ນແຖມ 200 ຕອນທຳອິດນະ ຊື້ 200 ຕອນທັນທຳອິດແຫຼະ ເພິ່ນຊິແຖມເສົານຳ. ນີ້ເສົາເພິ່ນເຮັດໄວ້ຫຼາຍຂະໜາດ ເພິ່ນເຮັດໃຫ້ລູກຄ້າ ເພິ່ນກະໃສ່ຄືກັນ ຂອງເພິ່ນກະສຸດເຫຼັງເລີຍ. ດິນທາງໜ້າເຮືອນແມ່ເຖົ້າ ເພິ່ນກະເລີ່ມເຮັດເຮືອນແລ້ວ. ຫຼັງນັ້ນກະຄືຊິແມ່ນເພິ່ນນອນພີ້ ເຫັນລົດຈອດຢູ່. ປ້າຍເພິ່ນໃຫ້ສອບຖາມຂໍ້ມູນທາງເຂົ້າ. ເພິ່ນກະຢູ່ເຝົ້າຄູ່ມື້ ເຈົ້າຂອງເພິ່ນກະໄດ້ ຍ່າງໄປຫາແມ່ເຖົ້າກ່ອນ. ເພິ່ນວ່າປຸກຕູບປຸກຫຍັງໄວ້ກາງເວັນ ເພິ່ນກະອອກມາຄອຍພີ່ນ້ອງ ອອກມາຫຼິ້ນ. ນີ້ກະກວ້າງ ກວ້າງສຸດສາຍຕາເລີຍ ແນມກະໄດ້ ທາງພີ້ກະແນມຢູ່ແບບນີ້ ທາງພຸ້ນກະບຸກເບີກມາໃໝ່ເຕັກໆ. ນີ້ເຮືອນເພິ່ນກຳລັງຂຶ້ນໂຄງ ຂ້າງໆເຮືອນແມ່ຕູ້ຄຳນີ້ແຫຼະ. ຊົງດຽວກັນ ຊົງໂມເດີນຄືກັນເບິດເລີຍ. ໄປທາງໃດເນາະແມ່ເຖົ້າຄຳນີ້ເນາະ? ຄືເຫັນເຮືອນອັດແລ້ວ. ອ້າວ ຫົດຜັກ ແນມມາຄືບໍ່ເຫັນຊັ້ນດອກ ຢູ່ລຸ່ມກຳແພງ. ໂອ້ຍ ຍ່າງມາຫາຊັ້ນດອກ ຊາວແຕ່ເກົ່າເຫັນຍ່າງໄປແຕ່ເຊົ້າ ຊາວ່າຊາວແຕ່ເກົ່າເຫັນຍ່າງໄປທາງພຸ້ນແຕ່ລະມື້ ມື້ນີ້ຄືບໍ່ເຫັນ. ຍ່າງໄປດູ ຍ່າງໄປຫາລູກຫຼານ ບັດມື້ນີ້ຄືບໍ່ເຫັນວະ. ຢ່າໄປຢູ່ ໜາວ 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 ດັງໄຟກໍຜິງໄຟ ທັນໄດ້ໜຶ້ງເຂົ້າ ທັນໄດ້ໜຶ້ງເຂົ້າຊ້ຳ ຜິງໄຟ. ຕາມໂປ່ງກໍທັນໄດ້ຕື່ນ ທັນໄດ້ລຸກ ໃຜກໍຄືກັນ ປ້າ ໜາວກວ່າແຕ່ລະມື້ເນາະ ຈົນເຊັນ. ລຸກແລ້ວກໍດັງໄຟ ຜິງໄຟ. ຂະໜາດໃນເຮືອນໄດ໋ຍັງໜາວ ຢູ່ໃນເຮືອນໜາວເດ້ ມື້ນີ້ເກົ່າຈະໄມ່ໜາວ. ສອງມື້ແລ້ວເນາະແມ່ເຖົ້າ ໜາວແຮງໆ ກັນ ມື້ນີ້ແຮງໆກວ່າວານນີ້. ມື້ນີ້ແຮງເລີຍ ຫຼືວ່າອັນນີ້ໄມ່ໜາວເລີຍ. ນ້ຳພັດນ້ຳຢູ່ໃນຖັງເນາະ ພັດນ້ຳຂຶ້ນມາຈາກໃດໃໝ່ໆ ບໍ່ໄດ້ຕົງຖັງກໍຊິອຸ່ນຢູ່. ນ້ຳຄືຕິ່ງຄືແຂງ ນ້ຳໃນແທກມັນເລີຍຊິເຢັນແດ່. ຕິ່ງຄືທາງຊິມາອຸ່ນໄດ໋. ຜັກຫຍັງແມ່ເຖົ້າ ພວກປູກໃໝ່ໆນີ້ ນີ້ຜັກໃໝ່ໆນີ້ ພວມເກີດ ປູກໃໝ່ເລີຍ. ຜັກຫຍັງ? ຜັກກາດ ຜັກກາດ. ຜັກກາດແມ່ເຖົ້າ. ລາວກຳລັງປູກ ກຳລັງຂຶ້ນ. ຫວ່ານໃໝ່ ຫວ່ານໄດ້ຈັກມື້ແລ້ວນີ້ນະ? ໄດ້ທິດໜຶ່ງແລ້ວ ທິດໜຶ່ງແລ້ວ. ມັນໜາວເນາະ ມັນໜາວ ກໍຂຶ້ນຊ້າແດ່. ມັນກໍອອກໄວ ເຮືອນຂ້າງໆເຮືອນແມ່ເຖົ້າກໍໄດ້ ເລີ່ມຊິມີໝູ່ແລ້ວ ແມ່ເຖົ້າກໍຫຼາຍຫຼັງແລ້ວ ຊິແລ້ວແລ້ວ. ຫຼັງນັ້ນກໍຂຶ້ນໂຄງທາງລະຂ້າງ. ຂຶ້ນໂຄງ. ຫຼັງນີ້ເພິ່ນນອນພີ້ບໍ່ນີ້? ບໍ່ ຫາກໍມາ. ຫາກໍມາ. ເພິ່ນມາຫົດເຄື່ອງປູກເພິ່ນ. ເຄື່ອງປູກມາແຕ່ເຊົ້າເລີຍ ພຸ້ນເນາະ. ເພິ່ນກໍຕັ້ງເສົາຮຽບຮ້ອຍແລ້ວ ຕຽມແລ້ວ. ຫົວສີໄຄ ມີທັງຜັກກີຕູ ມີທັງຫົວສີໄຄ. ນ້ຳກໍໃສແລ້ວບໍ່ແມ່ເຖົ້າ? ໃສເລີຍເນາະ. ລັກສະນະກໍເປັນນ້ຳລ້າງຖັງຫັ້ນບໍ່ຈັກ ແຕ່ຂາຍລ້າງຖັງມາມັນຄືໃສເລີຍ. ອາດຈະເປັນຂີ້ດິນໃນຫັ້ນແຫຼະ. ດິນໃນຫັ້ນເນາະ ມັນກໍເປັນ ປ້າ ເປັນແລ້ວມັນກໍຫຸ່ນແລ້ວເນາະ. ລ້າງອອກເປັນຊົ່ວໂມງວ່າແລ້ວກໍໄດ້. ບໍ່ໜ້າຊິດົນປານນັ້ນ ແຕ່ວ່າມັນມີນ້ຳລ້າງ. ດຽວມັນກ້າມພຸ້ນນະ ມັນກ້າມດົນ ພັດລ້າງຢູ່ເທິງກໍເລີຍຊ້າ. ປ້າດ ໂຕຜັກແມ່ເຖົ້າ ຜັກອີ່ຕູບໍ່ນີ້ນະ? ອີ່ຕູ ຜັກຫອມເປກໍງາມໆ. ທາງເຮົາເອີ້ນຜັກອີ່ຕູ ເອີ້ນບໍ່ສຸພາບແດ່. ທາງເພິ່ນເອີ້ນຜັກນາງຕູ. ຊິໜຶ້ງເຂົ້າບໍ່ເຈົ້ານະ? ຖ້າໄດ້ໜຶ້ງຊ້ຳ. ອ້ອຍໄປຄືຊິອັນນັ້ນແທ້ ອັນນີ້ ອ້ອຍກໍເອົາມາສັກ. ຫົວສີໄຄຫຼາຍກໍອີ່ຫຼີຂອງແມ່ເຖົ້າ. ນ້ຳກໍໃສແລ້ວ ມາແຕ່ການລະແດງຊີກໆຢູ່ ເພາະວ່າມັນຄ້າງຖັງຫຼາຍ ມັນເກີ້ມຢູ່ໃນຖັງ. ເວລາໄດ້ນ້ຳລົງມາແລ້ວ ຢູ່ໃນຫ້ອງນ້ຳກໍຈົນວ່າແດງໄປສ່ອງເບິ່ງ. ເພິ່ນລ້າງໃຫ້ເພິ່ນຊະມື້ນະ ລ້າງແລ້ວໃສ ກໍຄືກັນແຫຼະ ໃສສ່ຳນີ້ແຫຼະ. ແມ່ນ ກໍພໍ ຍັງພໍໄດ້ໃຊ້ຢູ່ ເພາະວ່າເຮົາຫາກະຊັກເດ້. ຖ້າດົນໄປກວ່ານີ້ກະຊິໃສຢູ່ດອກ ເພາະວ່າຫາກະຊັກຄາວດຽວໜຶ່ງ. ອັນນີ້ນ້ຳກໍທັນໃຫ້ຜ່ານປີຜ່ານຫຍັງ. ຫາກະດຳ 2-3 ເດືອນ ເພາະວ່າມັນເປັນແບບບໍ່ມີຫີນແດ່ທາງພື້ນນະ ມັນກະຊິໃຊ້ເວລາແດ່ ມັນມີແຕ່ດິນຊາຍ ແບບດິນຂຸ່ນໆ. ເຮັດຫຍັງກິນນະ? ຊິເຮັດກິນກ່ອນນີ້ ຊິກິນເຂົ້າ ຊິປີ້ງຊີ້ນບໍ່? ຊິແກງ ຊິແກງ ເຮັດອ່ອນໜຶ່ງ ແກງເຂົ້າອຶ ແກງໃສ່ໝາກອຶນ້ອຍ ແກງເຂົ້າອຶນ້ອຍ ໄດ້ໝາກອຶມາແຕ່ໃສ? ໂອ້ຍ ໄດ້ມາຄືມື້ຄ່ຳ ອໍ ແກງໝາກອຶ ມື້ນີ້ໄປເຕົາຖ່ານບໍ່ມື້ນີ້ນະ? ບໍ່ ບໍ່ໄດ້ໄປ ໄດ້ໄປເດ້ມື້ນີ້ນະ. ອ່ະ ຢູ່ພີ້ວ່າຊະ? ຢູ່ພີ້ ລາວວ່າໄປກອງຖ່ານ. ໂອ້ ແມ່ນອີ່ນາກອງແລ້ວແຕ່ວ່ານີ້ ອັນນັ້ນ ປາດໂຕ ເຂົ້າຊິກິນຜູ້ດຽວບໍ່ນີ້ນະ? ຄືເຫັນໝາຫຼາຍແທ້ຊັ້ນດອກ ເບິດມື້ແລ້ວເນາະ. ດຽວໝາບໍ່ເລີກກະໜຶ່ງມີຊຸກ ເວລາກໍໝາຫຼາຍ ຜູ້ດຽວເນາະ ບໍ່ມື້ແລງໄດ ມາແລ້ວ ແລ້ວແລງເລີຍ ແລ້ວແລງເລີຍ ແລ້ວແລງກໍຍັງບໍ່ເບິດດອກ ຫາເບິ່ງນະ ແລ້ວແລງນີ້ກໍມີ ບໍ່ເບິດດອກຜູ້ເຖົ້າ. ໂອ້ ແທ້ງນ້ຳລາວກະໄຄແດ່ ກະມັນຂຸ່ນໆພຸ້ນແຫຼະ ມີເວລາຈຶ່ງລ້າງໃຫ້ລາວໃໝ່ ມັນກະໃສແດ່ແຫຼະ ແຕ່ກີ້ມັນຊິເປັນສີແດງ. ມາໂຊຍໜຶ່ງ ໂຊຍເຕັມກັນ ໃຫ້ສອງມື້ລາວຈັ່ງເບິດ ເອົາໄວ້ອຸ່ນໃສ່ເຂົ້າເຢັນ ມັນບໍ່ໜຽວບໍ່ເຂົ້າເຈົ້າ? ໜຽວລະ ໜຽວໄດ໋ ເຂົ້າໃນຢູ່ພຸ້ນກໍຄືກັນໜຽວ ມາ ຈັກເດີ ມາເທື່ອດຽວກໍໜຽວໂລດໄດ໋ ແບບວ່າໜຶ້ງເທື່ອດຽວນະແມ່ນໜຽວແຮງຂະໜາດ ໜຶ້ງເທື່ອສອງລະກິນໄດ້. ຊິແກງ ແກງຊີ້ນ ບໍ່ ອັນນີ້ອອກ ອັນເອົາຖ່ານມື້ນີ້ນັ້ນ ຊິຖ້າອີ່ດາ ມື້ນີ້ນະ ພື້ນ ຢ້ານພື້ນມີພໍ ຊິພາກັນມາຕັດຢູ່ພີ້ບໍ່? ຊິຕັດຢູ່ພີ້ກ່ອນ ຊິພາກັນມາຕັດພື້ນພີ້ ອອກເນັດຫັ້ນ ເຫັນວ່າມີພໍລະ ຄືເຈົ້າໄປເດີ ເວົ້າຫັ້ນນະ ແຕ່ມັນມາຢູ່ບໍ່ ໃຫ້ເພິ່ນກອງເບິ່ງວ່າມັນຊິພໍຢູ່ບໍ່ ມັນບໍ່ພໍຈັ່ງມາ ເຮັດມີພໍ ມີພໍ ຄືເຈົ້າໄປຕາມຫຼັງ ຈັ່ງໃດ ມື້ນີ້ວ່າຊິໄປພຸ້ນ ວ່າຊິໄປເບິ່ງອັນພະເບິ່ງຫຍັງຫັ້ນເດ ດອນພັງນັ້ນ ຈັກຊິມີຫຼືບໍ່ ກະຊິມີຢູ່ ແຕ່ວ່າມັນຫາກຊິຮົກໆແດ່ ມັນລະຊິບໍ່ເຫັນຫັ້ນແຫຼະ ມັນບໍ່ເຫັນ ມັນຮົກ ແນມເຂົ້າໄປກະໜາຕຶບໄດ້ຫຼອກແຄມ ໂອ້ ຫຍ້າກະຕຶບດີ ຫຍ້າພັນຫຍ້າແບບເປັນຄ້າຍໆໜາມໆ ຊັ້ນ ໂອ້ຍ ຫຍ້າຂີ້ອຸ່ນອັນນັ້ນ ແມ່ນ ໂອ້ ຖ້າບໍ່ມີຕົວນັ້ນມັນກະຊິເຫັນຢູ່ດອກ ມັນຊິພັງຢູ່ໃນພື້ນ ບໍ່ ຂ້ອຍໄປຫາມາໂບກວ່າງານນັ້ນເຫັນໄດ໋ ມາໃໝ່ນຳນັ້ນໄດ໋ ໄປຫາມາໂບກ ມັນຮົກ ມັນບໍ່ມີໃຜເຂົ້າ ຢາກເຂົ້າຫາ ຄັນຄືພາກເຮົາມັນແປນພາກເຮົາ ຈະໄດ້ຈັກຄືເນາະ ແມ່ນໃນຮູ້ຢູ່ເນາະ ແມ່ນເຮົາໂຊໄປເບິ່ງພຸ້ນ ຊຸດພຸ້ນ ຊຸດນີ້ຄືຊິມີຄົນຫາແລ້ວ ແຕ່ມື້ເຮົາຫາ ຈັກຄືບໍ່ເຫັນໃຜນະ ຕາງຊິມາແຕ່ດົນລະ ຄືບໍ່ເຫັນໃຜຢູ່ ຄືບໍ່ເຫັນໃຜຫາ ຍັງວ່າ ນັ້ນເດ້ ນະ ເອົາຊິຕັ້ງພໍດີໄດ໋ ໂທລະທັດນັ້ນໄດ໋ ທັນໄດ້ຕັ້ງບໍ່ຊະ? ຕັ້ງ ເພິ່ນມັນເປັນຕັ້ງອັນຫາສັນຍານເບິ່ງຕາເນາະ ພຸ້ນລະຊິເອົາເຮົາມາໄດ້ຫັ້ນນະ ບໍ່ໄດ້ລະ ມັນບໍ່ໄດ້ລະ ມີສັນຍານລະເລີເຮົາໄວ້ ມັນມືດ ມັນມືດກ່ອນ ມັນມືດກ່ອນ ຫາຍາກຢູ່ເດ້ສັນຍານກໍໄດ້ ມັນຫາສັນຍານບໍ່ໄດ້ ຍາກ ເພິ່ນ ຈານມັນເພິ່ນຕັ້ງໄວ້ຢູ່ໃສຊະ? ຈານມັນ ຈານມັນຂະໜາດ ຍັງທັນໄດ້ຕັ້ງ ທັນໄດ້ຕັ້ງຊ້ຳ ເອົາຂຶ້ນເບິ່ງໄວ້ກ່ອນຊື່ໆ ແລ້ວເອົາລົງ ເພິ່ນອັນນີ້ເຮັດລອງເບິ່ງກ່ອນ ແມ່ນແຫຼະ ເພາະວ່າບໍ່ມີຄົນເບິ່ງເດ້ ຄັນຊິຕັ້ງໄວ້ເລີຍກໍໄດ້ ໃຫ້ມັນເສຍ ອັນນີ້ຈານ ຈານ ເພິ່ນລອງເບິ່ງຊື່ ໆ ລອງເບິ່ງຊື່ໆ ໂຕະກໍຍັງບໍ່ເຫັນເນາະ ເພິ່ນລອງໄດ້ຕັ້ງໃສ່ໂຕະ ໃຫ້ຕັ້ງໃສ່ໂຕະບໍ? ມັນບໍ່ໄດ້ໂຕະ ມັນຕັ້ງໃສ່ໂຕະກໍຕິດໃສ່ຝາໝົດເທົ່ານັ້ນ ຕິດໃສ່ຝາ ຕິດໃສ່ຝາ ມັນໜ້າຈະມີໂຕຕິດໃສ່ຝາຢູ່ ຕິດໃສ່ຝາກໍໄດ້ ຕັ້ງກໍໄດ້ ໄດ້ຢູ່ ໄດ້ ມີຈັບ ຊິຕິດເສັ້ນນີ້. ເອີ ບໍ່ ຊິຕັ້ງນີ້ແຫຼະ. ເນາະ ຕັ້ງໄວ້ນີ້ ຕັ້ງທາງນີ້ ຕັ້ງທາງນີ້ກ່ອນ. ຢ້ານມັນຝົນບໍ່ ໃກ້ທາງນັ້ນ. ຕັ້ງທາງນັ້ນ ລາງເທື່ອມັນຝົນກໍມີນະ ຝົນກໍພາໄດ້ບໍ່? ບໍ່ໄດ້ດອກ ຕັ້ງນີ້ແມ່ເຖົ້າວ່າ ຊິຕັ້ງຢາກຕິດຝັ່ງນີ້ ຝັ່ງວ່າງໆ ເອົາຫວ່າງອື່ນບໍ່ມີຫວ່າງເນາະ. ບໍ່ ຄັນຫວ່າງນະພັດຄາບານປ່ອງອ້ຽມນະ. ແມ່ນລະ ອັນນີ້ໃສ່ຫວ່າງນະ ຝັ່ງນະພັດງາມ ມັນຊິຄາບານປ່ອງອ້ຽມ. ຄາຢາກປ່ອງອ້ຽມໂລດນະ. ກໍເລີຍຢາກໃສ່ນີ້ ໃສ່ໂຖງເນາະ ອັນນີ້ໃສ່ໃນຫ້ອງກໍບໍ່ໄດ້ອີກ. ໃສ່ຫວ່າງໂຖງ ເພິ່ນລອງເບິ່ງກ່ອນຊື່ໆ ແລ້ວມັນບໍ່ໄດ້. ເຮັດລອງເບິ່ງຊິກ່ອນ ມັນຄ່ຳກ່ອນບໍ່? ຫາສັນຍານຊິກ່ອນ. ໄດ້ຍິນລາວຖາມຫາຢູ່ ວານນີ້ເຈົ້າໄປພຸ້ນລະຫວາ ເຕົາຖ່ານລະຫວາ? ໄປ. ລາວຖາມຫາຢູ່ວ່າເຈົ້າໄປພຸ້ນ ເຂົາເຈົ້າມາເບິ່ງແຕ່ເຊົ້າຫັ້ນນະ ເພື່ອຕອນແລງ ເພື່ອເຈົ້າມາກໍຄ່ຳກ່ອນ ມັນກໍເລີຍຕັ້ງບໍ່ໄດ້ ຄ່ຳກ່ອນ. ຄ່ຳກ່ອນ ມີສັນຍານ. ມາທາງນີ້ກໍໄດ້ ບໍ່ໄດ້ມາດົນແລ້ວ ທາງນີ້ກະເຮືອນພໍ່ເພັດແມ່ບິ້ງພີ່ນ້ອງ. ກະຖົມໝົດແລ້ວທາງລຸ່ມເນາະ ບໍ່ໄດ້ມາດົນແລ້ວ ຖົມໝົດແລ້ວ. ປາດໂທ້ ໃກ້ຊິແລ້ວແລ້ວ ທາງລຸ່ມກະກໍ່ໝົດແລ້ວ ຕາລາງກໍໄດ້. ຖົມແລ້ວແລ້ວ. ອອກເຕົາຖ່ານເນາະ ອອກເຕົາຖ່ານໃນຕູ້ກໍແລ້ວເນາະ. ຍັງຈັກຊິໄດ້ອອກຫຼືບໍ່ ແລ້ວບາງທີກໍໄດ້ເຮັດວຽກຢູ່ພີ້. ເຮັດວຽກ. ປາດໂທ້ ແອ່ງນ້ຳ ແອ່ງຫ້ອງນ້ຳກໍຢູ່ນີ້ ຖົມແລ້ວແລ້ວ ມື້ໜ້າພົ້ນຢູ່ເທິງພີ້. ມາມື້ນີ້ເພິ່ນຖົມດິນຂຶ້ນສູງ. ທາງເທິງກໍໄດ້ ໂຄງເຫຼັກ ຫ້າງເຫຼັກ ເສົາໄມ້ ພີ່ນ້ອງ ໃກ້ຊິແລ້ວແລ້ວ ຫ້ອງນ້ຳກໍເທພື້ນ. ເພິ່ນເລີ່ມດຳເນີນການກໍ່ຊັ້ນລຸ່ມແລ້ວ. ວານນີ້ເພິ່ນໜ້າຈະເທໂຕນີ້ ເທຄານກາງ ຍັງໃໝ່ໆເນາະ ກັບທາງໜ້າ. ຫາກະເທ. ໃສ່ວົງກົບໄມ້ ໃສ່ຫ້າງເຫຼັກ. ເພິ່ນທາສີດຳເນາະ ກັນຂີ້ໝ້ຽງ. ຫຼັງຄາອອກສີຟ້າໆ ພີ່ນ້ອງ ງາມຢູ່ບໍ່ພີ່ນ້ອງ? ງາມແລ້ວ ສອງຊັ້ນ. ບານປະຕູທາງເຂົ້າກໍໃສ່ແລ້ວ ວົງກົບໃຫຍ່ ຊັ້ນເທິງ. ຄັນໄດມັນຂຶ້ນທາງນີ້. ປ່ອງຢ້ຽມຂ້າງລະສີ່ປ່ອງ ຕິດໄປຮຽບຮ້ອຍ. ຫ້າງເຫຼັກເຫຼືອແຕ່ຫ້າງເພິ່ນ ຊັ້ນທາງລຸ່ມເພິ່ນທັນໄດ້ທາສີກັນຂີ້ໝ້ຽງ ທາງເທິງເພິ່ນທາແລ້ວ ທັນໄດ້ທາແຕ່ເສັ້ນນະ ເພາະວ່າເພິ່ນເຮັດໃໝ່. ປາດໂທ້ ສູງຈົນເທິນ. ຊ່າງເພິ່ນກໍທັນໄດ້ມາ ຈັກໜ້ອຍເພິ່ນກໍມາລະ ເພາະວ່າຍັງເຊົ້າຢູ່. ເຮັດຄາວດຽວ. ຂະໜາດເພິ່ນພັກຊ່ວງປີໃໝ່ແດ່ເນາະ ຍັງໄວ ຮອດເທິງລະ. ເບິ່ງເພິ່ນຕັ້ງໃກ້ໆ. ຕັ້ງວົງກົບໄວ້ແລ້ວ ມີໂຕງາມໆໃໝ່ກໍໄດ້. ຫ້ອງນ້ຳຊັ້ນເທິງ. ມີພະນັກແດ່. ທາງນີ້ກໍຄວັນກຸ້ມໆ ແມ່ເຖົ້າເພິ່ນເຮັດກິນ. ຫ້ອງນ້ຳ ໃຊ່ ຕັ້ງເທິງບໍ່? ຫ້ອງນ້ຳຢູ່ເທິງ ນັ້ນ. ໂຕ ຫ້ອງນ້ຳຢູ່ເທິງ. ແມ່ນ ປ້າ ໃສ່ເຄື່ອງໝາກກໍຫຼາຍເຕີບເນາະ. ໝາກອຶນີ້ກໍໄດ້. ທຳນີ້ນີ້ກໍຜູ້ດຽວນີ້ກໍພໍແຮງແລ້ວ. ໂອ້ຍ ຈຳຊິອຸ່ນ ກິນບໍ່ເບິດ. ກິນຫຍັງກະມື້ແລງອີກ. ຊ່າງມັນກໍເລີ່ມມາແລ້ວ. ທາງຊ່າງກໍມາຕັ້ງສັນຍານໃຫ້ແມ່ເຖົ້າ ຕັ້ງຈານໃຫ້ແມ່ເຖົ້າແລ້ວ ແຕ່ເຊົ້າເລີຍ ເພາະວ່າເພິ່ນມາມື້ວານນີ້ ເພິ່ນ ແມ່ເຖົ້າອອກໄປກ່ອນ ແມ່ເຖົ້າອອກໄປກອງຟືນທາງເຕົາຖ່ານພຸ້ນກ່ອນ. ມາພັດບໍ່ເຫັນກັນ ຕອນແລງເພື່ອແມ່ເຖົ້າມາພັດຄ່ຳແລ້ວ. ມື້ນີ້ລາວກໍໄດ້ເລີຍ ໄດ້ມາແຕ່ເຊົ້າ. ຖ້າຢູ່ເທິງເດ້ນີ້ເນາະ ເທິງຫຼັງຄາພຸ້ນແຫຼະ. ຊັ້ນເທິງ. ປ້າ ຊ່າງວັນທອງ ສະບາຍດີເດີ. ໂອ້ ມາແຕ່ເຊົ້າຫັ້ນເນາະ. ແມ່ນ ເຮີ້ຍ ລືມເລີຍ ອ້າວ ໂອ້ຍ ເຮັດຈັ່ງໃດບາດນີ້ ຮະ? ອ້າວ ໂອ້ຍ ໄປຫຼິ້ນແຊດກັນເລີຍ ໄປບໍ່? ໃສ່ຢູ່ເທິງນຳຈັ່ງໂລ່ງ ຫາກໃສ່ຢູ່ລຸ່ມພັດຊິບໍ່ມີສັນຍານ ເພາະວ່າມັນຊິບັງສັນຍານ. ຕັ້ງຈານເຮົາຕ້ອງຕັ້ງມັນໂລ່ງ. ມາກໍພໍດີແມ່ເຖົ້າເພິ່ນເອີ້ນໃຫ້ເຂົ້າໄປເບິ່ງ ເບິ່ງໂທລະທັດເພິ່ນວ່າ ຄິດວ່າຕັ້ງແລ້ວ ແຕ່ແທ້ຍັງທັນໄດ້ຕັ້ງ. ເພິ່ນມາລອງເບິ່ງວານນີ້ແລ້ວ ມັນບໍ່ມີສັນຍານ ເພິ່ນລອງຍິງເບິ່ງແຖວນອກເບິ່ງ ວ່າແຖວນີ້ມັນສັນຍານແຮງຢູ່ບໍ່ ຕັ້ງ ແຕ່ມັນບໍ່ມີ ເພິ່ນກໍເລີຍເອົາເຂົ້າໄວ້ກ່ອນ. ບໍ່ມີໃຜ ປົກກະຕິລາວແຊັດຈະບອກໄດ້ ເອົາໄປໄດ້ເດີ. ຊ່າງວັນທອງກໍຂຶ້ນໄປນຳຊັ້ນເທິງພຸ້ນ ຈັບຊ່ອຍກັນ. ໄປຫາບົດຍິງ ເພາະວ່າມັນບໍ່ມີໄມ້ໂຕຍິງໃສ່ ມັນມີແຕ່ໄມ້ເນື້ອລາ ເສຍມັນບໍ່ຢູ່. ໂດຍ ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງ. ຝາກເປັນກຳລັງໃຈ ກົດໄລກົດແຊໃຫ້ບ່າວເກັ່ງແດ່ເດີ. ສຳລັບຄລິບນີ້ບ່າວເກັ່ງກໍຊິຂໍກ່າວຄຳວ່າ ສະບາຍດີ.